ເອົາ ສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ. ຕອນນີ້ກະຢູ່ທີ່ວັດພູຈຳປາສັກ. ນີ້ແມ່ນຜູ້ໃດໃສ່ຜ້າສະບູນຢູ່ ໃນທີມງານເພິ່ນວ່າ. ນີ້ກະຄືລົດກອບເນາະ ເອີ້ນວ່າລົດຫຍັງນີ້? ອັນນີ້ກະຄືມະຫາແທັກທີ່ມານຳເໝືອນກັນ. ມະຫາແທັກຄຳນ້ອຍຄຳໃຫຍ່. ນີ້ກະຂຶ້ນລົດເນາະ ໄປຫຼິ້ນວັດພູເນາະ ມື້ນີ້ດົນໆໄດ້ມາເທື່ອ ໄດ້ມາເອົາຄວາມສຸກເລັກໆນ້ອຍໆ ຄວາມສຸກຄືຄວາມສະບາຍຈິດສະບາຍໃຈສະບາຍກາຍ ເມື່ອເຮົາໄດ້ໄປ. ໂອ້ ທາງພຸ້ນກະທາງເຫຼືອງຄືກັນ ສາຍເຫຼືອງ. ໂດຍ ອໍ ເມືອໄວແທ້. ຕອນນີ້ເປັນນ້ອງ ທັກທາຍສະບາຍດີພີ່ເດີ ພີ່ນ້ອງປ້ອງປາຍ ທັງໃກ້ແລະໄກເນາະ. ຕອນນີ້ກະຢູ່ວັດພູຈຳປາສັກ ເປັນລາໂຊມາທ່ຽວ ນັກຮຽນນ້ອງ ມ.7 ນັກຮຽນນ້ອງ ມ.7 ໄປມາທ່ຽວ. ດີໃຈເດ້ເນາະ. ຈົບແລ້ວວ່າ ຈົບແລ້ວວ່າ. ຈົບເດີ ຈົບ. ຍັງກະແດດຍັງວັນອອກເນາະ ຢ່າຊິຟ້າວສະຫຼຸບ. ໄປເລີຍ ໂອ້ ທາງເສື້ອເພແຮງ. ຈອດຢູ່ນີ້ບໍ່? ເອົາແຕ່ຊົງຈຳເລີຍວ່າແມ່ນ. ໂອເຄ ຂອບໃຈເນາະ ຖືວ່າຮອດບ່ອນຈອດລົດ. ຕອນນີ້ກະຊິໄດ້ຍ່າງຕໍ່ເນາະ. ສະບາຍດີເດີພີ່ນ້ອງປ້ອງປາຍ ທາງວັດພູຈຳປາສັກ ເມືອງມໍລະດົກໂລກແຫ່ງຊາດ. ຕອນນີ້ກະຮອດວັດພູຈຳປາສັກເປັນທີ່ຮຽບຮ້ອຍເນາະ. ເອົາເມືອວັດ ຊິງເອົາເມືອວັດ ເອົາເມືອວັດເປັນທີ່ລະລຶກ. ອັນນີ້ຈະເປັນຖັງຂີ້ເຫຍື້ອ ເພື່ອ ເກັບຂີ້ເຫຍື້ອ. ຕອນເມືອເຂົາບໍ່ເຫັນບັດເດ້. ເປັນອັນນີ້ ຄືຊື່ໆດອກ ຄືຊື່ໆດອກ ຄືຊື່ໆດອກ. ນີ້ຈະເປັນແຜນການ ຫຼືວ່າແຜນວາງຂໍ້ມູນຕ່າງໆ ໃນເຂົາວ່າ ພຽງຄູກັບກຸ່ມເທວະສັກ. ຜູ້ໃດຢາກຮູ້ຄວາມເປັນມາຂອງວັດພູຈຳປາສັກ ກໍສາມາດອ່ານຢູ່ນີ້ເນາະ. ເອົາເວລາເຮົາມັນໜ້ອຍເດີ ຜູ້ໃດຢາກເຫັນວັດປາສາດ ຜູ້ໃດຢາກເຫັນປາສາດວັດພູກໍຟ້າວໄປຟ້າວມາເດີ ເພາະວ່າເວລາເຮົາບໍ່ຫຼາຍ ເວລາມີຈຳກັດ. ນີ້ຈະເປັນທາງເຂົ້າວັດພູຈຳປາສັກ ກໍຖືວ່າມາອີກ ປີນີ້ກໍມາສອງສາມເທື່ອເນາະ ພູຈຳປາສັກ. ນີ້ຈະເປັນທາງຂຶ້ນເນາະ ວັດພູຈຳປາສັກ. ໂອ້ ຕອນນີ້ກະຮູ້ສຶກງາມເປັນພິເສດເນາະ ເພາະວ່າທຳມະຊາດຊ່ວງນີ້ມີໃບໄມ້ມັນກະຫຼາຍ ເລີ່ມໂປ່ງແລ້ວ. ຢ່າເວົ້າຫຼາຍແມ່ ຢ່າເວົ້າຫຼາຍແມ່ ອັດກ້ອງຢູ່ ອັດຄລິບຢູ່. ເຮົາກະເກັບປົກກະຕິຫັ້ນແຫຼະ ຄ່າຕິຄ່າທຳນຽມເຂົາ. ກະຖືວ່າຕອນນີ້ຍ່າງຂຶ້ນວັດພູຈຳປາສັກ ແຂວງຈຳປາສັກ ລາວໃຕ້ ຂອງປະເທດລາວ. ອັນນີ້ເຂົາເອີ້ນອີ່ສັງໂຕນີ້ນີ້? ອໍ ເນາະ ໂຕ ນີ້ຄືອັນນີ້ຫຍັງ ເສົາບໍ່ລະ ຫຼືວ່າຫຼັກຮົ້ວ? ຕົວນີ້ມັນຈະເປັນຫຼັກຮົ້ວກັ້ນໄວ້ສຳລັບພະລາຊາສະໄໝກ່ອນເນາະ ເພາະວ່າເປັນສັນຍະລັກກັ້ນໄວ້. ເສັ້ນທາງຕົວນີ້ອາດ ປະຫວັດວັດພູຈຳປາສັກບໍ່ໄດ້ຮູ້ຫຍັງຫຼວງຫຼາຍ ແຕ່ວ່າຈະຖ່າຍຄລິບເບິ່ງຊົມບັນຍາກາດທຳມະຊາດຊື່ໆເນາະ. ຮູ້ຄ່າວໆ ແຕ່ວ່າບໍ່ລະອຽດຊະວ່າຊັ້ນ. ອັນນີ້ຈະເປັນທາງຂຶ້ນນະ ຄວາມຍາວນີ້ປະມານຢູ່ 600 700 ແມັດນີ້ແຫຼະ. ວ້າວ ປະຫວັດວັດພູຈຳປາສັກບໍ່ໄດ້ສຶກສາເນາະ ບໍ່ໄດ້ເບິ່ງ ກໍເລີຍບໍ່ໄດ້ຮູ້ລາຍລະອຽດ. ເອົາ ຈະເປັນທາງໜ້າຂຶ້ນວັດພູຈຳປາສັກ. ຕົວນີ້ກໍຍ່າງຂຶ້ນໄປຊິຮອດທາງໜ້າເນາະ. ງາມຫຼາຍ ງາມຫຼາຍ ທຳມະຊາດວັດພູຈຳປາສັກ ຕົ້ນໄມ້ໃບຫຍ້າຂຽວງາມຊ່ວງນີ້. ນີ້ຈະເປັນກົກຕານ ສອງຜົວເມຍເພິ່ນເນາະ ຍັງເຫຼືອແຕ່ສອງກົກ ເຫຼືອນັ້ນຕາຍເບິດແລ້ວ. ຖືວ່າມີການບູລະນະສ້ອມແຊມໃໝ່ເນາະ ບ່ອນໃດເພຫຼາຍກໍຊິໄດ້ບູລະນະປະຕິສັງຂອນໃໝ່ໃຫ້ມັນຈົບງາມ. ແຕ່ວ່າກໍຍັງການອະນຸລັກຮັກສາຄືເກົ່າ ຮູບຮ່າງເດີມຂອງມັນ. ອໍ ຢາກເຂົ້າກ້ອງອີກ ສຽງໄດ້ຢູ່ບໍ່? ຈົບແລ້ວບໍ່? ຈົບແລ້ວ. ລະວັງສຽງຮອບສອງເດີ ຈົບແຕ່ບໍ່ຢາກ ຈົບແຕ່ບໍ່ຢາກຈາກວ່າເຮີ້ຍ. ຈົບແລ້ວເນາະ ເອົາ ຍິນດີນຳເດີ ຂໍໃຫ້ຜ່ານເບິດທຸກຄົນ. ເອົາ ນີ້ຈະເປັນວັດພູຈຳປາສັກ ຕອນນີ້ກໍຮອດວັດພູຈຳປາສັກເປັນທີ່ຮຽບຮ້ອຍແລ້ວເນາະ. ຈະເປັນທາງໜ້າ ອັນນີ້ຈະເປັນປາສາດວັດພູຈຳປາສັກ. ຕອນນີ້ກໍມີນັກທ່ອງທ່ຽວຫຼາກຫຼາຍໜ້າຕາໄດ້ມາທ່ອງທ່ຽວຢູ່ທີ່ວັດພູຈຳປາສັກ. ບ່ອນນີ້ກໍຈະເປັນບ່ອນປະຕິສັງຂອນໃໝ່ ບ່ອນສ້ອມແຊມເນາະ ເພື່ອໃຫ້ມັນຈົບງາມນັ້ນແຫຼະ. ເອົາ ພໍແລ້ວ ເວົ້າຫຼາຍຍາຍຫ່າງ. ໂອ້ຍ ຈົບແລ້ວ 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 ຈົບແລ້ວ. ເປັນຈັ່ງໃດ ຈົບແລ້ວ ຢູ່ດີມີແຮງຢູ່ຕິ? ຢູ່ດີມີແຮງ ຢູ່ດີມີແຮງ. ຈົບແລ້ວ ດີໃຈຢູ່ບໍ່? ບໍ່. ໂອ້ຍ ກະຊັ້ນ ມື້ລ້ຽງງົວລ້ຽງຄວາຍນຳພໍ່ນຳແມ່ຄືເກົ່າເດີ ກະຊັ້ນ. ກະໃຜ ດີໃຈນຳເດີ. ນີ້ຫວາ ຫົວໜ້ານຳທ່ຽວຫວາ? ອັນນີ້ຄືນ້ອງນັກຮຽນ ມ.7 ເພິ່ນເນາະ. ໂອ້ ຈົບແລ້ວ ຖືວ່າດີໃຈນຳ. ໄປຮອດໃສລະ? ຮອດເຄິ່ງໜຶ່ງບໍ່ຂຶ້ນກະລົງມາຄືນ. ໂອ້ ບຸນວາດສະໜາບໍ່ເຖິງແຫຼະ ໄປບໍ່ຮອດຈຸດໝາຍປາຍທາງ. ຈົບແລ້ວວ່າ ເຮົາກະຊິໄປ ໄປ ຊິໄປໃສຕໍ່? ພາໄປເດ້. ອ້າວ ຕອນນີ້ສະແດງເຂົາບໍ່ໃຫ້ເຂົ້າໄດ້ເນາະ ເຂົາກັນໄວ້ ກັນເຂົາໄວ້. ອັນນີ້ຈະເປັນຂັ້ນໄດ ເປັນວັນຈຸ. ຮຽນພາສາລັດປູຈຳປາສັກເນາະພີ່ນ້ອງ. ເປັນພາກທີສອງຂອງວັດພູ 75 ເລກຊິອອກມາແລ້ວ. ອັນນີ້ຈະເປັນທາງຂຶ້ນວັດພູຈຳປາສັກເນາະພີ່ນ້ອງເນາະ. ອັນນີ້ເປັນທາງໜ້າວັດພູ. ຂີ້ຄ້ານຂຶ້ນເວີຍ ຂຶ້ນບໍ່? ຂີ້ຄ້ານຂຶ້ນເນາະ. ໄປຂຶ້ນກໍຂຶ້ນ ຖ່າຍຄລິບ ພໍໄດ້ຄລິບລົງຢູທູບ. ເອົາ ຕອນນີ້ກະຊິພາເບິ່ງບັນຍາກາດວັດພູຈຳປາສັກເດີ ທ່ານຜູ້ຊົມມາເບິ່ງຫຼາຍໆ. ຕອນນີ້ກະຊິໄດ້ຂຶ້ນວັດພູ ຍ່າງຂຶ້ນ ຕົວເລກຕົວນີ້ຂຽນໄວ້ ບໍ່ຮູ້ວ່າເຂົາຂຽນສັນຍະລັກໝາຍເຖິງຫຍັງເນາະ ບໍ່ຮູ້. 70 ຫຼືວ່າເຂົານັບນຳບໍ່? ຮະ? ໂອ້ ໄປເບິ່ງກໍໄປເບິ່ງ. ຕົວໃດເຮັດໃໝ່? ຄືເກົ່າ ຊົງເດີມເນາະ ຊົງເດີມ ຮູບເດີມ ເພີ່ມເຕີມການເຮັດໃໝ່ ການຕົບແຕ່ງໃໝ່ ກໍຊິງາມກວ່າເກົ່າແລ້ວ. ເນາະ ຫໍປາສາດວັດພູເພິ່ນເນາະ ຜູ້ໃດບໍ່ຮູ້ກໍມາເບິ່ງເອົາເດີພີ່ນ້ອງ. ມີແຕ່ຫີນລ້ວນໆເລີຍ ບໍ່ມີດິນ. ຫໍປາສາດມີແຕ່ຫີນລ້ວນໆ ບໍ່ມີດິນເດີ. ໂອ້ ຫີນ ມີແຕ່ຫີນຄັກໆ ງາມໆ. ສະໄໝກ່ອນເຂົາເອົາອີ່ຫຍັງເດ້ມາເຮັດ? ອັນນີ້ເປັນຈອມມັນເນາະ ຫຼືວ່າຊັ້ນສຸດທ້າຍ ທ້າຍສຸດ. ທາງເທິງຈະມີບ່ອນໄຫວ້ພະ ສັກກາລະບູຊາຂອງຊາວພຸດ ຫຼືວ່ານັກທ່ອງທ່ຽວມາທ່ຽວວັດພູ ເພິ່ນກໍໄດ້ມາໄຫວ້ພະຂໍພອນ. ເປັນກຳລັງໃຈໃນການໃຊ້ຊີວິດ ເປັນສິລິມົງຄົນ ໄຫວ້ພະ. ການປະຕິສັງຂອນເຮັດໃໝ່ເນາະ ຫຼືວ່າບູລະນະໃໝ່ ແຕ່ວ່າກໍເຮັດດົງເດີມເນາະ ຮູບເດີມເນາະ. ຖືວ່າງາມເນາະ ງາມຫຼາຍ ງາມຫຼາຍ ຊ່ວງນີ້ໃບຫຍ້າຂຽວງາມດີ ຊ່ວງນີ້ຊ່ວງລະດູຝົນ. ເອົາ ນີ້ຈະເປັນທາງຂຶ້ນເນາະ ທາງຂຶ້ນຕົວນີ້ກໍຊິປະມານນີ້. ຫຍ້າກໍຫຼາຍຊ່ວງນີ້ ເພາະວ່າລະດູຝົນ. ຈະເປັນທາງໜ້າເພິ່ນເນາະ ເປັນຄັນໄດຂຶ້ນ ກໍຖືວ່າງາມເນາະ ຊ່ວງນີ້ ທິວທັດທຳມະຊາດງາມດີ ບໍ່ຈຳເປັນຕ້ອງຕົບແຕ່ງ ບໍ່ຈຳເປັນຕ້ອງເຮັດຫຍັງ ມັນກໍງາມຂອງມັນເອງ ງາມແບບທຳມະຊາດຂອງມັນເອງ. ນີ້ເປັນນັກທ່ອງທ່ຽວ ໄປ ໄປເລີຍບັດນີ້. ຮະ? ບໍ່ ບໍ່ຮູ້ ຂຶ້ນແຕ່ແທ່ງນັ້ນນະ ຂຶ້ນແຕ່ບ່ອນນີ້ນະ ບໍ່ຂຶ້ນຮອດເທິງດອກ ຂຶ້ນແຕ່ແທ່ງນີ້ນະ ແຕ່ຄັນໄດ. ເມື່ອຍນະ ຄືຖືວ່າໄກຂ້ອຍເພິ່ນວ່າເມື່ອຍເນາະ ໄກນຳພາຂ້ອຍຖືວ່າເພິ່ນວ່າເມື່ອຍ ບໍ່ຂຶ້ນດອກ ບໍ່ຂຶ້ນກໍບໍ່ຂຶ້ນເນາະ ຊົມວິວທາງລຸ່ມເອົາກໍໄດ້. ມັນຊິນັ່ງຖ່າຍຢູ່ລົດ. ບໍ່ບອກແຕ່ດົນວ່າ ຄັນຈະຖ່າຍຂ້ອຍກໍຖ່າຍຢູ່ລຸ່ມຄືກັນ ຂ້ອຍບໍ່ຢາກຍ່າງຄືກັນ ເຮົາເຫັນຫຼາຍເທື່ອເດ້ ເຮົາບໍ່ຢາກເຫັນ. ເງິນບໍ່ນີ້ ໂອ້ຍ ເຈ້ຍ. ອ້າວ ຈຸດນີ້ແມ່ນຈຸດກາບໄຫວ້ສັກກາລະບູຊາເນາະ ເປັນສະຖານທີ່ອັນໜຶ່ງທີ່ວ່າຊາວພຸດເຮົານິຍົມກັນກາບສັກກາລະບູຊາເພື່ອຂໍພອນ ໃຫ້ຊີວິດມີແຕ່ສິ່ງດີໆເຂົ້າມາ. ແລ້ວກໍມີການບູຊາອີ່ຫຍັງ ດອກໄມ້ທູບທຽນ ໝາກເຫວົາໝາກເບັງ ແລ້ວກໍມີການບູຊາສັດເນາະ ເພື່ອປ່ອຍສັດ ໃຫ້ສັດມີຄວາມສຸກ. ຂາຍຈັ່ງໃດນີ້? ຄູ່ລະ 50. ໂອ້ໂຫ ບໍ່ໄດ້ວ່າແພງເຕີບເນາະ ຄູ່ລະ 50. ຜູ້ໃດຢາກຕໍ່ຊີວິດສັດ ຢາກມີອາຍຸຍືນ ກໍມາທຳບຸນລ້ຽງປ່ອຍສັດເດີພີ່ນ້ອງ. ການປ່ອຍສັດເປັນການຕໍ່ອາຍຸເຈົ້າຂອງເອງ. ມື້ນີ້ມີນັກທ່ອງທ່ຽວມາຫຼາຍຢູ່ບໍ່ມື້ນີ້? ຊ່ວງນີ້ກໍຄືງາມເນາະ ຊ່ວງນີ້ເນາະ ອາກາດທຳມະຊາດງາມເນາະ. ປ້າ ສະມາງາມທາງວິວງາມຫຼາຍ ງາມຫຼາຍ. ຫີນເກີດມາຈາກຫຍັງ? ຫີນບໍ? ເກີດມາຈາກທຳມະຊາດ. ໂອ້ໂຫ ທຳມະຊາດເປັນຜູ້ກຳເນີດມັນເອງ ເກີດມາໂດຍໂຕຂອງມັນເອງເນາະ. ອັນນີ້ກໍບໍ່ຮູ້ຄືກັນເນາະ ທຳມະຊາດເປັນສິ່ງທີ່ເກີດຂຶ້ນຂອງມັນເອງ. ອ້າວ ມຸມສູງທາງວັດພູຈຳປາສັກພີ່ນ້ອງ. ອໍ ອັນນີ້ຈະເປັນມຸມສູງຂອງວັດພູຈຳປາສັກ. ອາກາດເອົາເນາະ. ຕ່ວ່າບໍ່ໄດ້ຮ້ອນ ແຕ່ວ່າມີແດດເນາະ ແມ່ນ ແຕ່ວ່າອອກເປັນເອົາເລີຍ ອາກາດເອົາ ທາງເທິງມັນຈະແມ່ນ ທາງເທິງມັນຈະເປັນວັດເດ້ ທາງເທິງມີພຸດທະຮູບຫຼາຍອົງພໍສົມຄວນເນາະ. ທາງເທິງມັນຈະເປັນພັກເປັນພັກເນາະ ອາດຈະເປັນພັກສຸດທ້າຍ ຫຼືວ່າຊັ້ນເທິງສຸດ ແຕ່ວ່າເຮົາຊິບໍ່ໄດ້ຂຶ້ນດອກ ຂີ້ຄ້ານຍ່າງ ເມື່ອຍ. ຜູ້ໃດບໍ່ເຄີຍເຫັນກະເບິ່ງຄລິບນີ້ເອົາເນາະ ພີ່ນ້ອງເນາະ. ໃນຄລິບກັບຕົວຈິງກະອັນດຽວກັນຫັ້ນແຫຼະ ບໍ່ແຕກຕ່າງກັນຫຍັງຫຼາຍ ແບບດຽວກັນເບິດ ຕ່າງແຕ່ເຮົາບໍ່ໄດ້ສຳຜັດດ້ວຍຕົວເຮົາເອງ. ຄວາມຮູ້ສຶກມັນຈະແຕກຕ່າງ ຄວາມຮູ້ສຶກຊື່ໆດອກ ໃນຄລິບກັບຕົວຈິງເຮົາ. ອັນນີ້ຈະເປັນບັນຍາກາດທາງເທິງເນາະ. ກະບໍ່ມີຫຍັງຫຼາຍ ຖ່າຍບັນຍາກາດຊື່ໆ ບໍ່ໄດ້ອະທິບາຍຫຍັງຫຼາຍເນາະ ກ່ຽວກັບປະຫວັດຄວາມເປັນມາຂອງວັດພູ. ເຮົາກໍບໍ່ໄດ້ຮູ້ລາຍລະອຽດອີ່ຫຍັງ ເຮົາບໍ່ໄດ້ສຶກສາກ່ຽວກັບວັດພູເນາະ ຂໍ້ມູນລາຍລະອຽດເປັນຈັ່ງໃດກໍບໍ່ໄດ້ຮູ້ ຮູ້ໜ້ອຍໜຶ່ງຢູ່ ຂີ້ຄ້ານເວົ້າຫຼາຍ. ຖ່າຍບັນຍາກາດຊື່ໆເນາະ ໄດ້ໃຫ້ທ່ານຜູ້ຊົມຜູ້ເບິ່ງໄດ້ເຫັນໄດ້ເບິ່ງຄລິບເປັນລັກສະນະຈັ່ງໃດ ກະເບິ່ງເອົານຳກັນ. ອີສັງຫວາ ຕາກ້ອງຖ່າຍໄປສູງບໍ່ໄດ້ຈັກຜູ້. ໂອ້ ຫັ້ນແຫຼະ ກໍຂີ້ຄ້ານຖ່າຍ.